ະບາຍດີ. ມີຫຼາຍຄົນຖາມເຂົ້າມາກ່ຽວກັບນ້ອງເກດ ແລ້ວກະຖາມວ່າເປັນຫຍັງນ້ອງເກດຄືບໍ່ຮຽນຕໍ່ ເພາະວ່າອາຍຸຍັງນ້ອຍ. ເຫັນວ່າໄປທຳງານແລ້ວກະຕົກງານຕະຫຼອດ ແລ້ວກໍໄດ້ເງິນເດືອນໜ້ອຍ ຫຼືວ່າຫົວໜ້າບໍ່ຈ່າຍເງິນ. ນ້ອງເກດມາຢູ່ໄຊຍະບູລີ ຢູ່ບ້ານຂອງລີນາ ຕັ້ງແຕ່ອາຍຸ 6 ປີ. ນ້ອງກໍໄດ້ເຂົ້າໂຮງຮຽນປະຖົມຫ້ອງ ປ.1 ຢູ່ບ້ານຂອງລີນາ. ເຂົ້າໄດ້ປະມານ 2 ປີ 3 ປີ ແລ້ວນ້ອງກໍກັບໄປຢູ່ບ້ານ. ຢູ່ບ້ານແລ້ວນ້ອງກໍຮຽນຕໍ່ ຮຽນຕໍ່ກໍຮອດ ປ.5 ແຫຼະ ແຕ່ວ່າບໍ່ທັນຈົບ ບໍ່ໄດ້ໄປເສັງເອົາໃບປະກາດຊ້ຳ. ແລ້ວກໍໄດ້ມາຢູ່ວຽງນຳລີນາ. ລີນາກໍຄິດວ່າຊິສົ່ງນ້ອງໄປຮຽນຕໍ່ມັດທະຍົມຕົ້ນ ກໍໄດ້ໄປຖາມອັນຄູອາຈານ ແຕ່ເພິ່ນກໍຢາກໄດ້ໃບປະກາດຈົບຊັ້ນປະຖົມ ໃບປະກາດຈົບຊັ້ນ ປ.5 ຫັ້ນແຫຼະ. ແລ້ວນ້ອງບໍ່ມີ ເພາະວ່ານ້ອງບໍ່ໄດ້ໄປສອບເສັງເອົາ ກໍເລີຍວ່າບໍ່ສາມາດທີ່ຈະເຂົ້າໂຮງຮຽນຮຽນຕໍ່ໄດ້. ແລ້ວກໍສາເຫດທີ່ນ້ອງບໍ່ສາມາດໄປຮຽນຕໍ່ໄດ້ ກໍຄືບໍ່ມີໃບປະກາດ. ແລ້ວກໍເປັນຫຍັງຢູ່ບ້ານຈຶ່ງບໍ່ສາມາດທີ່ຈະຮຽນຈົບຊັ້ນປະຖົມໄດ້ ກໍຄືຄອບຄົວຂອງນ້ອງຂາດເຂີນຢູ່ເຂດຊົນນະບົດ ແລ້ວນ້ອງກໍຕ້ອງໄດ້ລ້ຽງຫຼານຊ່ວຍແມ່ ແລ້ວກໍເຮັດໄຮ່ເຮັດສວນ.